ການປາຖະກະຖາທັດສະນະກ່ຽວກັບວຽກງານແມ່ຍິງຂອງສະຫາຍ ສີຈິ້ນຜິງ ໂດຍການເຂົ້າຮ່ວມຂອງທ່ານນາງ ອາລີ ວົງນໍບຸນທຳ ປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ທ່ານນາງ ຟາງ ຫົງ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງສາທາລະນະລັດປະຊາຊົນຈີນປະຈຳລາວ, ມີບັນດາການນຳພັກລັດ, ຄະນະນຳກະຊວງ, ອົງການຂັ້ນສູນກາງ, ຄອບຄົວການນຳຂັ້ນສູງຂອງພັກລັດ ແລະ ກໍມີພະນັກງານປະຕິວັດອາວຸໂສ, ອະດີດການນຳຂອງສະຫະພັນແມ່ຍິງລາວ ພ້ອມດ້ວຍຄະນະ ແລະ ສະມາຊິກສະຫະພັນແມ່ຍິງທຸກຂັ້ນເຂົ້າຮ່ວມ. ທ່ານນາງ ອາລີ ວົງນໍບຸນທຳ ໄດ້ກ່າວວ່າ ໃນທຸກໆປີ ແມ່ຍິງໃນທົ່ວໂລກ ກໍຄືສະຫະພັນແມ່ຍິງລາວ ແມ່ນໄດ້ພ້ອມກັນຫວນຄືນປະຫວັດວັນແມ່ຍິງສາກົນ ດ້ວຍຫຼາຍກິດຈະກຳທີ່ມີເນື້ອໃນ, ມີຄວາມໝາຍ ແລະ ກໍມີບັນຍາກາດຟົດຟື້ນ. ລາວ ແລະ ຈີນ ແມ່ນໄດ້ມີມູນເຊື້ອສາຍພົວພັນມິດຕະພາບເປັນເວລາດົນນານ. ໃນປີນີ້ເປັນປີສະເຫຼີມສະຫຼອງສາຍພົວພັນການທູດຄົບຮອບ 65 ປີ ແລະ ເປັນປີມິດຕະພາບລາວ-ຈີນ. ສະເພາະສະຫະພັນແມ່ຍິງລາວ ແລະ ສະຫະພັນແມ່ຍິງຈີນ ແມ່ນໄດ້ມີການພົວພັນຮ່ວມມືຢ່າງເປັນປົກກະຕິ, ໂດຍໄດ້ແລກປ່ຽນຂໍ້ມູນຂ່າວສານເຊິ່ງກັນແລະກັນ ກ່ຽວກັບວຽກງານສົ່ງເສີມ ແລະ ພັດທະນາແມ່ຍິງ, ການກໍ່ສ້າງຊັບພະຍາກອນມະນຸດ, ການປົກປ້ອງສິດທິຂອງແມ່ຍິງ ແລະ ເດັກນ້ອຍ ແລະ ກໍວຽກງານອື່ນໆ. ສຳລັບທັດສະນະກ່ຽວກັບວຽກງານແມ່ຍິງຂອງສະຫາຍ ສີຈິ້ນຜິງ ໃນໂອກາດສະເຫຼີມສະຫຼອງວັນແມ່ຍິງສາກົນຄົບຮອບ 116 ປີ ເປັນຫົວຂໍ້ທີ່ມີຄວາມໝາຍສຳຄັນທີ່ສຸດສຳລັບເອື້ອຍນ້ອງແມ່ຍິງລາວ, ໂດຍສະເພາະແມ່ນການນຳເພດຍິງໃນແຕ່ລະຂັ້ນ ເພື່ອຈະໄດ້ນຳເອົາບົດຮຽນໄປໝູນໃຊ້ເຂົ້າໃນວຽກງານຕົວຈິງຢ່າງເໝາະສົມຕໍ່ການພັດທະນາແມ່ຍິງລາວ ແລະ ຍັງເປັນການແລກປ່ຽນວັດທະນະທຳທີ່ສວຍງາມ ແລະ ອຸດົມຮັ່ງມີຂອງຈີນທີ່ສະແດງອອກຜ່ານແມ່ຍິງ. ພັກ ແລະ ລັດຖະບານລາວໄດ້ກຳນົດແນວທາງນະໂຍບາຍຕໍ່ການພັດທະນາ, ການປົກປ້ອງສິດຜົນປະໂຫຍດຂອງແມ່ຍິງ, ການສົ່ງເສີມຄວາມກ້າວໜ້າຂອງແມ່ຍິງ ແລະ ຄວາມສະເໝີພາບຍິງຊາຍ ຢູ່ໃນລັດຖະທຳມະນູນ ແລະ ກົດໝາຍຫຼາຍສະບັບ, ໂດຍໄດ້ສ້າງຕັ້ງບັນດາກົນໄກເພື່ອເປັນບ່ອນອີງໃນການຈັດຕັ້ງປະຕິບັດວຽກງານດັ່ງກ່າວ. ການສົ່ງເສີມແມ່ຍິງມີບົດບາດໃນການນຳພາ ແມ່ນສຳຄັນຫຼາຍຕໍ່ການຊຸກຍູ້ຂະບວນການພັດທະນາໃນປະເທດ ກໍຄືທົ່ວໂລກ. ພ້ອມດຽວກັນນີ້, ພາຍໃນງານຜູ້ເຂົ້າຮ່ວມຈະໄດ້ຮຽນຮູ້ວັດທະນະທຳທີ່ຫຼາກຫຼາຍຂອງແມ່ຍິງຈີນ ແລະ ຮັບຊົມການສາທິດການປຸງແຕ່ງອາຫານ ແລະ ການຊົງນ້ຳຊາໃນຮູບແບບຂອງຈີນຕື່ມອີກ.